ສະບາຍດີທ່ານຜູ້ຊົມເນາະ, ຕອນນີ້ກໍຢູ່ໜອງແຂ້ເນາະ, ຕອນນີ້ກໍແຂ້ຂຶ້ນອີກແລ້ວເນາະ. ຕອນນີ້ທາງເຮົາກໍ ທີມງານເຮົາໄດ້ມາຖ່າຍເອົາເພິ່ນເນາະ. ຕອນນີ້ເພິ່ນຂຶ້ນມາພິງແດດເນາະ, ອາກາດມັນກໍໜາວແດ່ໜ້ອຍໜຶ່ງເນາະ. ເພິ່ນຂຶ້ນມາບັນຍາກາດໜອງບົວເນາະ, ໜອງແຂ້ ຖືວ່າໜອງແຂ້ຫັ້ນແຫຼະ. ບັນຍາກາດກໍອາກາດໜາວ, ເພິ່ນຂຶ້ນມາ ທີມງານເນາະ, ເພິ່ນມາຖ່າຍຄລິບສົ່ງເນາະ, ສົ່ງງານເພິ່ນວ່າ. ຕອນນີ້ກໍທີມງານຖ່າຍຮູບມຸມສູງໃຫ້ເບິ່ງເນາະ, ແຕ່ວ່າເພິ່ນກໍປ່ຽນສີເລື້ອຍໆເນາະ, ເປັນສີ ມີຢູ່ສອງສີສາມສີ, ລາງເທື່ອກໍສີຂາວ ລາງເທື່ອກໍສີດຳ ລາງເທື່ອກໍສີດອນເນາະ, ບໍ່ໄດ້ຢູ່ຄືເກົ່າຕະຫຼອດ. ເພິ່ນປ່ຽນລະດູ ເພິ່ນກໍປ່ຽນສີໄປເລື້ອຍໆ, ເພິ່ນບໍ່ໄດ້ມີສີດຽວເນາະ. ຕອນນີ້ທີມງານເຮົາກໍຖ່າຍຮູບມຸມສູງໃຫ້ເບິ່ງເນາະ. ນີ້ຄືແຂ້ເຈົ້າທີ່ເນາະ, ບ້ານວັງນາວ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຜູ້ໃດກໍເຄີຍມາກໍຄືຊິເຫັນຊິຮູ້ກັນຢູ່ເນາະ. ບັນຍາກາດໃຫ້ເບິ່ງງາມໆເລີຍເນາະ. ເພິ່ນຂຶ້ນມາໃຫ້ລູກໃຫ້ຫຼານເບິ່ງເນາະ. ຖ້າເປັນລູກເປັນຫຼານໃນບ້ານນະ ເພິ່ນໃຫ້ເບິ່ງເນາະ, ຄັນວ່າມາແຕ່ອື່ນນະ ເພິ່ນກໍບໍ່ຢາກຂຶ້ນໃຫ້ເບິ່ງປານໃດ. ນີ້ຕອນນີ້ເພິ່ນຂຶ້ນຢູ່ຝັ່ງທາງບ້ານເນາະ, ເພິ່ນເບິ່ງກໍຄືເປັນສີໝອກ, ເພິ່ນກໍເລີ່ມປ່ຽນສີເນາະ, ເພິ່ນຂຶ້ນມາພິງແດດໃຫ້ເບິ່ງເລີຍເນາະ. ຖ້າແມ່ນວ່າຜູ້ໃດມາເບິ່ງກໍຊື້ໄກ່ຊື້ໝູມາໃຫ້ເພິ່ນກິນກໍໄດ້ເນາະ, ຖ້າຢາກເຫັນເພິ່ນຂຶ້ນໃຫ້ເບິ່ງກໍຕ້ອງຊື້ແນວມາໃຫ້ເພິ່ນກິນເນາະ. ຂຶ້ນນອນຄັກຂະໜາດເນາະ. ຂຶ້ນໃຫ້ເບິ່ງຍາວໆກັນໄປເລີຍເນາະທ່ານຜູ້ຊົມເນາະ. ນີ້ແຂ້ເຈົ້າທີ່ເນາະ, ບ້ານຂ້ອຍແຂ້ບ້ານແຂ້ເມືອງເນາະ, ທີ່ຮັກສົມຮັກສາມາແຕ່ກີ້ແຕ່ກ່ອນພຸ້ນນະ, ເກີດມາກໍເຫັນໂລດ. ຕອນນີ້ກໍຂຶ້ນກັນເລີ່ມຊິລົງແລ້ວເນາະ, ເພາະວ່າເພິ່ນໃຫ້ລູກໃຫ້ຫຼານເບິ່ງແລ້ວ ເພິ່ນກໍຊິລົງໄປບ້ານເພິ່ນເມືອງເພິ່ນຢູ່ບາລານຢູ່ໃຕ້ນ້ຳແລ້ວເນາະ. ສວຍງາມຂະໜາດເນາະທ່ານຜູ້ຊົມເນາະ. ຖ້າຜູ້ໃດບໍ່ເຄີຍເຫັນກໍມາເບິ່ງໄດ້ເນາະ, ຊື້ໄກ່ຊື້ເປັດໃຫ້ເພິ່ນກິນກໍໄດ້ ຖ້າຢາກເຫັນເພິ່ນ. ຕອນນີ້ເພິ່ນກໍກັບຖິ່ນຖານເພິ່ນເນາະ, ເພິ່ນກໍພິງແດດແລ້ວເນາະ, ເພາະວ່າທາງບ້ານກໍອາກາດມັນເຢັນມັນໜາວ ເພິ່ນຂຶ້ນມາພິງແດດ. ອໍ ສວຍງາມເນາະທ່ານຜູ້ຊົມ. ໄປແລ້ວ ມື້ໜ້າມື້ໃນກໍເພິ່ນກໍຂຶ້ນມາໃຫ້ລູກໃຫ້ຫຼານເບິ່ງອີກເນາະ. ຂໍຈົບຄລິບພຽງສ່ຳນີ້ເນາະ.